ນ້ອງວ່າຢາກໄດ້ລູກເຂີຍມາຊ່ອຍພໍ່ເຮັດວຽກເຮັດງານຢູ່ພີ່ນ້ອງ ເພາະວ່າດິນດອນຕອນຫຍ້າເພິ່ນຫຼາຍ. ແມ່ນໆ ແຕ່ວ່າແຮງງານຄົນບໍ່ຫຼາຍ. ແຕ່ບໍ່ມີລູກເຂີຍ. ຢາກ ໃຜຊິມາຈີບກໍມາຈີບຊ່ວງນີ້ເດີ ເພາະວ່າພໍ່ເຖົ້າແມ່ເຖົ້າຢູ່ພູໝົດແລ້ວພີ່ນ້ອງເອີຍ. ຍັງໂສດເນາະ? ໂສດ. ຍັງແຕ່ລູກສາວ. ບໍ່ມີຄົນລົມເລີຍບໍ່ດຽວນີ້? ບໍ່ ບໍ່ມີເລີຍ. ອໍ F2 F4 ກໍບໍ່ມີບໍ່? ບໍ່ມີແລ້ວ. ຫາຍເບິດແລ້ວເນາະ. ໂດຍ ເພາະວ່າບໍ່ໄດ້ມາອັບເດດ ບໍ່ໄດ້ມາຖ່າຍເນາະ. ດົນແລ້ວ. ແມ່ນ ທີມງານກໍດົນແລ້ວເນາະ ບໍ່ໄດ້ມາເນາະ. ແຕ່ກີ້ຄິດວ່ານ້ອງໄດ້ຜົວແລ້ວຍັງ ພີ່ນ້ອງເອີຍ ເພາະວ່າກາຍມາຫັ້ນກໍເລີຍມາແວະຫານ້ອງ ຕິດຕໍ່ຫານ້ອງເລີຍ ເພິ່ນກໍພໍດີກັບແຕ່ໄຮ່ແຕ່ສວນ. ເຈົ້າ ສະບາຍດີເນາະ ມາພົບພໍ້ຊ່ອງຢູທູບຂອງບ່າວເຊນມາຄືເກົ່າພີ່ນ້ອງເອີຍ. ເອົາ ຕອນນີ້ມາເຮືອນນ້ອງສາວເຈັດພີ່ນ້ອງເອີຍ ແລະ ນ້ອງສາວພຸດເນາະ. ຕອນນີ້ມາກັບທີມງານຄືເກົ່າ ຈາກເດີມນີ້ແຫຼະພີ່ນ້ອງ ທັງບ່າວໄກ່ ແລະ ບ່າວເຊນມາ ແລ້ວກໍບ່າວຜູ້ໄທບ້ານນາເນາະພີ່ນ້ອງ. ຝົນກໍກຳລັງຊິຕົກໆ ພີ່ນ້ອງເອີຍ ກຳລັງຊິໄປຕັກນ້ຳເນາະ ເພາະວ່ານ້ຳກິນກໍຢູ່ໄກເຕີບພີ່ນ້ອງເອີຍ. ມັນເພື່ອຊິຮອດກໍປະມານຫຼັກໜຶ່ງສອງຫຼັກນີ້ແຫຼະພີ່ນ້ອງເນາະ. ທີມງານກຳລັງຊິໄປພີ່ນ້ອງເອີຍ. ຫຼັງຈາກເຫັນນ້ອງສາວເພັດເພິ່ນອາບນ້ຳແລ້ວ ມາແຕ່ຕັກນ້ຳນະພີ່ນ້ອງເອີຍ. ພຸ້ນ ຕັກນ້ຳແລ້ວກໍອາບນ້ຳໄປເລີຍພີ່ນ້ອງເອີຍ. ມາເຈີນ້ອງແລ້ວກຳລັງຊິແຕ່ງໂຕ ເພິ່ນຊິມາຖ່າຍຄລິບກັບທີມງານພີ່ນ້ອງເອີຍ. ທີມງານກໍໄປແຂກນ້ຳໝອກຈອກນ້ຳພົນພີ່ນ້ອງເອີຍ ມັນບໍ່ທຳມະດາ. ໂອ້ ຝົນຕົກລິນກໍບໍ່ຢູ່ບໍ່ເຊົາເດ້ພີ່ນ້ອງ. ໂອ້ ເປັນຕົ້ນເປັນບ່າວຜູ້ໄທແຫຼະ ລຸຍຕະຫຼອດພີ່ນ້ອງ ສາຍລຸຍພີ່ນ້ອງ ທີມງານເຮົານີ້. ນ້ອງເດ້ຊະ? ບໍ່ມີ. ບໍ່ແມ່ນບໍ່ມີນ້ອຍບໍ່ຈັກ. ພໍ່ແມ່ໄປໃສຄືບໍ່ເຫັນ ໄປງຽບເບິດ? ຂຶ້ນພູແລ້ວ ນອນຢູ່ພູ. ຂຶ້ນນອນຢູ່ພູ. ໄປເຮັດອີ່ຫຍັງ ໄປຕັດໄມ້? ຊື້ຫຍ້າ. ຊື້ຫຍ້າໃຫ້. ໂດຍ. ອໍ ໄກຢູ່ບໍ່? ໄກ ເຂດຕັງອາໄລພຸ້ນ. ຖືເຂົ້າໄປພຸ້ນເລີຍ. ໂດຍ. ພວກນ້ອງບໍ່ໄດ້ໄປ? ໄປສອງຜົວເມຍ ພໍ່ກັບແມ່. ໂດຍ ສີ່ຄົນນ້ອງ. ແລ້ວກໍນ້ອງຊາຍນ້ອງສາວ. ໂດຍ. ພີ່ນ້ອງ. ວັນມື້ອື່ນເຊົ້າພວກນ້ອງກໍໄປນຳບໍ່? ບໍ່. ບໍ່ໄດ້ໄປ. ຖ້າບໍ່ໄປແລ້ວອ້າຍຊິໄປນຳ. ນ້ອງມາແຕ່ເສຍຫຍ້າໄຮ່ ຫຼືວ່າຫຍ້າຫຍັງ ຫຍ້າສວນມັນບໍ່ນີ້? ຫຍ້າໄຮ່ ໄປສົ່ງແຮງເຂົາ. ເປັນແນວໃດ ຕິດໜີ້ແຮງເຂົາ? ໂດຍ. ຕິດໜີ້ແຮງ. ຄືວ່າ ອັນນັ້ນນ້ອງສາວເຈັດໄປນຳ ໄປເຮັດວຽກບໍ່ເນາະ? ໂດຍ ໄປເຮັດວຽກຢູ່ວຽງ. ໂອ້ ສາວເຈັດເປັນສາວວຽງເນາະ. ນ້ອງໄປໃສຄືບໍ່ໄປຊະ? ນ້ອງບໍ່ມີຄົນເຮັດວຽກຢູ່ເຮືອນ ຄັນໄປເບິດ. ເຈົ້າ. ເອົາ ນ້ອງພຸດໄດ້ໃຫຍ່ແລ້ວເດ້. ນ້ອງພຸດເດ້ຊະ ຄືບໍ່ໃຫ້ນ້ອງພຸດຢູ່? ບໍ່ ແບບວ່າວຽກຫຼາຍນະ ເຮັດບໍ່ໄຫວ. ເອີ ບໍ່ໄຫວ. ຄືເຫັນ ເຮັດບໍ່ໄຫວ ເຫັນຊ່ວງນັ້ນນ້ອງພຸດ ໜັກແຮງບໍ່ວຽກ? ນ້ອງພຸດກໍໄປເຮັດວຽກນຳບໍ່? ເຮັດວຽກຢູ່ວຽງພຸ້ນ. ໂດຍ ແຕ່ເມືອແລ້ວ. ລາວຄິດ ເຮັດວຽກແບບວ່າບໍ່ໄຫວຫັ້ນນະ ຄິດຮອດບ້ານເລີຍເມືອ. ເອີ ຄິດຮອດບ້ານເລີຍມາຢາມບ້ານ. ຄິດຮອດບ້ານ ພີ່ນ້ອງເອີຍ. ຕາບິດເພິ່ນກໍໄປ ວຽກຫຼາຍ ຄືບໍ່ຫາລູກເຂີຍມາເຮັດຊ່ອຍພໍ່ຊັ້ນ ຊ່ອຍພໍ່ຊ່ອຍແມ່? ຫາຢູ່ນະ ກຳລັງຫາຢູ່ ແຕ່ບໍ່ມີໃຜຊິມັກນີ້ນະ. ບໍ່ແມ່ນເລືອກຫຼາຍບໍ່? ບໍ່ ບໍ່ໄດ້ເລືອກ. ຢ່າວ່າເລືອກຫຼາຍ ໃຈກໍເຈັບ ເພິ່ນວ່າ. ຢູ່ນີ້ມັນກໍໃກ້. ເອົ້າ ຮອຍຍິ້ມ. ນ້ອງວ່າຢາກໄດ້ລູກເຂີຍມາຊ່ອຍພໍ່ເຮັດວຽກເຮັດງານຢູ່ພີ່ນ້ອງ ເພາະວ່າດິນດອນຕອນຫຍ້າເພິ່ນຫຼາຍ. ແມ່ນໆ ແຕ່ວ່າແຮງງານຄົນບໍ່ຫຼາຍ. ແຕ່ບໍ່ມີລູກເຂີຍ. ຢາກ ໃຜຊິມາຈີບກໍມາຈີບຊ່ວງນີ້ເດີ ເພາະວ່າພໍ່ເຖົ້າແມ່ເຖົ້າຢູ່ພູໝົດແລ້ວພີ່ນ້ອງເອີຍ. ຍັງໂສດເນາະ? ໂສດ. ຍັງແຕ່ລູກສາວ. ບໍ່ມີຄົນລົມເລີຍບໍ່ດຽວນີ້? ບໍ່ ບໍ່ມີເລີຍ. F2 F4 ກໍບໍ່ມີບໍ່? ບໍ່ມີແລ້ວ. ຫາຍເບິດແລ້ວເນາະ. ໂດຍ. ເພາະວ່າບໍ່ໄດ້ມາອັບເດດ ບໍ່ໄດ້ມາຖ່າຍເນາະ. ດົນແລ້ວ. ແມ່ນ ທີມງານກໍດົນແລ້ວເນາະ ບໍ່ໄດ້ມາເນາະ. ແຕ່ກີ້ຄິດວ່ານ້ອງໄດ້ຜົວແລ້ວຍັງ ພີ່ນ້ອງເອີຍ ເພາະວ່າກາຍມາຫັ້ນກໍເລີຍມາແວະຫານ້ອງ ຕິດຕໍ່ຫານ້ອງເລີຍ ເພິ່ນກໍພໍດີກັບແຕ່ໄຮ່ແຕ່ສວນ. ຈັກວ່າຄ່າດອງແພງບໍ່ຈັກນ້ອງເພັດ ຈັ່ງວ່າບໍ່ມີໃຜມາແຕ່ງມາເອົາ. ບໍ່ ບໍ່ແພງ ຕັ້ງບໍ່ມີໃຜຊິມັກນະ. ເນາະ. ແຕ່ວ່າຂີ້ລ້າຍ. ຂີ້ລ້າຍ. ແລ້ວກໍເປັນຜູ້ສາວອີ່ຫຍັງ ຜູ້ສາວແກ່ບໍ່? ໂດຍ. ສາວເຖົ້າແລ້ວບໍ່ຊ່ຳນີ້ນະ? ເນາະ ນ້ອງອາຍຸເທົ່າໃດແລ້ວ? ໄດ້ແຕ່ບໍ່ 25? ຍັງບໍ່ຮອດຕິ ປະມານ 20 ປີນີ້ບໍ່? 20 ປີລະ 10 ກວ່າໄດ້ 20 ປີເນາະ. ປະມານ 21 22 21 22 ຍັງໄດ້ເນາະ. ກໍຍັງປະມານນັ້ນ ຍັງບໍ່ໄດ້ແກ່ ຜູ້ສາວເຮົາຂຶ້ນໃໝ່ເນາະ. ຫາກໍເຕັມ 20 ເດ້. ພໍດີຕຶງໆເນາະ. ແຕ່ວ່າໃນເຂດຊົນນະບົດເຮົາ ຄືເຮົາເຄີຍເວົ້າຜ່ານມາແຫຼະພີ່ນ້ອງເອີຍ ເຂົາເຈົ້າ ຄືວ່າເຖົ້າເນາະ ເຂົາເວົ້າເນາະ ເປັນຜູ້ສາວລົ້ນນະນະ ເຂົາຊິເວົ້າວ່າ ເພາະວ່າສ່ວນຫຼາຍເຂົາເອົາກັນກໍຊິປະມານ 14 15 ປີ 10 ປາຍປີ ແມ່ນແຫຼະ ແມ່ນບໍ່ນ້ອງເພັດ? ແມ່ນ. ບາດຄືແບບນີ້ ລຸ້ນໃດຊັ້ນຊິມາມັກນ້ອງຊັ້ນ ລຸ້ນໃຫຍ່ບໍ່? ມັກ ລຸ້ນ 20 30 ປີພຸ້ນໄດ໋ເນາະ. ລຸ້ນໃຫຍ່ມັກແຕ່ ກໍສະບາຍເນາະ. ເດັກນ້ອຍໄວລຸ້ນນີ້ເຂົາບໍ່ມັກບໍ່? ອາຍຸ 16 17 ປີນີ້. ບໍ່ ເຂົາບໍ່ມັກ. ໂອ້ ຫຼືວ່າເຂົາຈັ່ງຕັ້ງບໍ່ຢາກມາຫຼິ້ນນຳບໍ່ນີ້ໄດ໋? ເຂົາຢາກມາຫຼິ້ນນຳແຫຼະ ຂີ້ຮ້າຍ. ໂອ້ຍ ເວົ້າໄປ ບໍ່ ນ້ອງນີ້ຂີ້ຮ້າຍເນາະ. ໂດຍ ຂີ້ຮ້າຍ ຂີ້ຮ້າຍແຫຼະ ແມ່ນບໍ່ ຈັ່ງບໍ່ມີຜົວນຳເຂົາ. ຢ່າ ຄັນງາມກໍຊິມີແຫຼະເນາະ. ເນາະ. ພີ່ນ້ອງເອີຍ ເບິ່ງເອົາແລ້ວວ່າແນວໃດ. ຊື່ເຟສຍັງຄືເກົ່າບໍ່? ຊື່ເຟສນ້ອງອັນນີ້ກໍຄືຄົນຫາ ບໍ່ໄດ້ປ່ຽນຫຍັງຕິເຟສນະ. ວ່າຜູ້ໄທບໍ່ຈັກ. ຄົບກັນທີ່ໃຈ. ຄົບກັນທີ່ໃຈ ພີ່ນ້ອງເອີຍ. ໂດຍ ເພາະວ່າເຟສຕົວນັ້ນມັນ ຖືກລັອກບໍ່? ແມ່ນ ມັນເຂົ້າບໍ່ໄດ້ແລ້ວ ມັນປິວເນາະ. ຊື່ເຟສນ້ອງນະ ແມ່ນຄົບກັນທີ່ໃຈ. ໂດຍ ອີຫຍັງອີກ? ໄມ່ໃຊ່ທີ່ເງິນ. ໄມ່ໃຊ່ ຄົບກັນທີ່ໃຈ ໄມ່ໃຊ່ທີ່ເງິນ. ແມ່ນໆ ໄມ່ໃຊ່ທີ່ເງິນ. ເພາະວ່າເຟສເກົ່າເພິ່ນປິວເນາະ ຄືເຟສບ່າວພັດທະນາກໍປິວເທື່ອໜຶ່ງເນາະ ຈົນກູ້ຄືນບໍ່ໄດ້ເລີຍ. ແຕ່ວ່າເຟສປິວເນາະ ມາຈັກບໍ່ມີ FC 150,000 ນະ ຄົນຫາບໍ່ເຫັນເດ້. ອັນນີ້ນ້ອງກະຫຼິ້ນເຟສຕົວໃໝ່ນີ້ເດີພີ່ນ້ອງ ຄົບກັນທີ່ໃຈ ໄມ່ໃຊ່ເງິນ ເພິ່ນວ່າ. ເພິ່ນວ່າປ່ຽນເບີປ່ຽນໃຈເດ້ພີ່ນ້ອງເອີຍ ແມ່ນຫຍັງກະຢ່າເນາະ ຕ້ອງ ລອງຄົ້ນຫາເບິ່ງ ແລ້ວກໍ ຄົ້ນຫາເຟສນ້ອງໆນີ້ລະພີ່ນ້ອງເອີຍ ຫຼືວ່າຖາມທີມງານກໍໄດ້ພີ່ນ້ອງ. ຈັກຄົນນີ້ຍັງຢູ່ເຮືອນດຽວນີ້? ຫ້າຄົນ. ພໍ່ແມ່ນະຂຶ້ນໄປນອນຢູ່ພຸ້ນເບິດ. ໂດຍ ກໍຖືເຂົ້າຖືນ້ຳພຸ້ນເນາະ. ຈັກມື້ຍັງຊິລົງ? ຖ້າເສຍຫຍ້າເບິດແລ້ວຈຶ່ງລົງ. ເພາະຫຍ້າມັນຮົກອີ່ຫຼີ. ບັດເຮັດຢູ່ເຮັດກິນນະ ນ້ອງເຮັດເອງບໍ່? ໂດຍ. ເອົາ ສົມມຸດວ່າເຂົ້າໝົດ ເຂົາພໍເອົາເຂົ້າຢູ່ໃສ ເຂົາລົງມາບໍ່? ບໍ່ ຄືນ້ອງໄປສົ່ງ. ໂອ້ ເພິ່ນໂທບອກເນາະ. ໂດຍ. ຢູ່ໄກບໍ່? ຂຶ້ນທາງໃດ? ໄປທາງພຸ້ນ ໄປທາງຕັງອາໄລ ພູຕັງອາໄລ. ຄືຊິໄກ. ໄປເຮັດຫຍັງຢູ່ຫັ້ນ? ເຮັດສວນວິກບໍ່ ຫຼືວ່າເຮັດຫຍັງ? ເຮັດໄຮ່ນະ ແບບດິນທາງນັ້ນ ເຂົາວ່າເຂົ້າງາມ ຊິຂຶ້ນໄປເຮັດທາງນັ້ນ. ໂອ້ ພູຕັງອາໄລໃຕ້ນີ້ບໍ່? ໂດຍ. ເຮັດນາຫຼືບໍ່ ບໍ່ໄດ້ເຮັດບໍ່ນາ? ເຮັດ. ທັງເຮັດນາທັງເຮັດໄຮ່. ໂດຍ. ເສຍໄວ້ຢູ່ໃສເຂົ້າມັນ? ເຮັດນາເຮັດໄຮ່ແຕ່ບໍ່ກຸ້ມຊ້ຳ. ເອີ ບໍ່ກຸ້ມກິນເນາະ. ແຕ່ລະປີໄດ້ເທົ່າໃດເຂົ້າໄຮ່? ເຂົ້າໄຮ່ໄດ້ 10 ສອບ. 10 ສອບ. ເຂົ້ານາເດ້ຊະ? ເຂົ້ານາ 15. ບັດນີ້ຄົນເພິ່ນຫຼາຍເນາະ ບ່າວໄທ. ຈັກຄົນຢູ່ເຮືອນນ້ອງນັ້ນນີ້? ລວມທັງໝົດບໍ່? ເກົ້າ. ພຸ້ນ ເກົ້າຄົນ. ໂອ້ ເກົ້າຄົນ ອາດຈະບໍ່ກຸ້ມກິນເນາະ. ຕອນນີ້ມັນຍັງຫ້າຄົນເນາະ ພໍ່ແມ່ຂຶ້ນໄປພູແລ້ວ. ໂດຍ. ເຮັດຢູ່ເຮັດກິນຕອນແລງ ຍາມແລງນີ້ນ້ອງບໍ່ເຮັດ ຫຼືວ່ານ້ອງສາວພຸດເຮັດ? ນ້ອງ ບາງທີກໍນ້ອງສາວພຸດເຮັດ. ບໍ່ໄດ້ຜິດກັນຕິ ຢູ່ ບໍ່ໄດ້ຮ້າຍກັນບໍ່? ມີບໍ່ບາງມື້ຮ້າຍກັນ? ກໍມີບາງມື້ກໍຮ້າຍກັນ. ເອີ ຮ້າຍເລື່ອງຫຍັງ? ບໍ່ແມ່ນຮ້າຍເລື່ອງຜູ້ບ່າວຕິ? ຢ້ານວ່າ ຢ່າວ່າຊິງກັນວະ ຢ້ານວ່າຜູ້ບ່າວຊິມາລົມເອື້ອຍແລ້ວກໍຮ້າຍ. ບໍ່ ບໍ່ໄດ້ມີຜູ້ບ່າວແລ້ວ ເປັນປີແລ້ວບໍ່ໄດ້ລົມຜູ້ບ່າວ. ໂອ້ ຄ່ຳມາແລ້ວນອນ ບໍ່ໄດ້ລົມ. ນີ້ ຄ່ຳມາແລ້ວນອນ ເຮັດແນວໃດຊິລົມຜູ້ບ່າວເປັນຊະ? ບໍ່ ກໍສົມມຸດວ່າໄດ້ຜົວມາໃນອະນາຄົດນີ້ ໄປຢູ່ນຳຜົວບໍ່ ຫຼືໃຫ້ຜົວມາຕັ້ງເຮືອນຢູ່ຂ້າງແຖວບ້ານແຖວຫຍັງ? ສ່ວນຫຼາຍແບບວ່າຄືນ້ອງມີແຕ່ໄປຢູ່ນຳຜົວ. ຕ້ອງໄປຢູ່ນຳຜົວເນາະ. ໂດຍ. ຄັນຜົວຢາກມາຢູ່ນຳເດ້ຊະ? ມາຢູ່ນຳແຮ່ງດີ. ແຮ່ງດີເນາະ. ຄັນມາແຕ່ງສູ່ເນາະ ແຕ່ວ່າບໍ່ໄດ້ຢູ່ໃນເຮືອນຫຼັງເກົ່າ. ໂດຍ. ຕ້ອງໄດ້ປຸກເຮືອນໃໝ່ ຕັ້ງເຮືອນໃໝ່. ຕັ້ງເຮືອນຕ່າງຫາກເນາະ. ໂອ້ ມີຢູ່ບໍ່ດິນດອນຕອນຫຍ້າ? ມີ. ຫຼາຍຢູ່ບໍ່? ຫຼາຍ ແຕ່ບໍ່ມີໃຜຊິມັກນະ ດິນມັນຫຼາຍ. ດິນນະຫຼາຍເນາະ. ດິນຫຼາຍແຕ່ບໍ່ມີໃຜຊິມາຢູ່. ເວົ້າແລ້ວຍັງບໍ່ມີໃຜມາຢູ່ເນາະ. ຄັນເພິ່ນມາແລ້ວເດ້ ເອົາແຕ່ງເອົາແລ້ວ ຊວນຂາຍດິນພໍ່ເຖົ້າ ຊິຂາຍບໍ່? ແຕ່ຂາຍດິນພໍ່ເຖົ້າເນາະ. ຂາຍແລ້ວກໍເລີກກັນບໍ່? ແມ່ນເບິດແຫຼະພີ່ນ້ອງເອີຍ ດິນມັນແຖວນັ້ນ. ທາງໜ້າຕົວເຮັດຄອກນັ້ນກໍແມ່ນບໍ່? ຕົວເຮັດຄອກດິນໃຜນະ? ດິນເຈົ້າບໍ່? ບໍ່ ດິນເຂົາ. ເຂົາຊື້ ຢູ່ເມືອງບໍ່? ເທົ່າໃດເຂົາຂາຍຫະ? ລຸ້ນເດ້ ລຸ້ນເທົ່າໃດ? ລູກອັນນີ້ ລູກຈົນ. ເອີ ແມ່ນບໍ່ ເພິ່ນບໍ່? ບໍ່ແມ່ນຕິ? ແມ່ນ. ເອີ ທີ່ວ່າດິນຊຸນ້ອງບໍ່ແມ່ນທາງໜ້ານີ້ບໍ່? ບໍ່ແມ່ນ. ຈັກລ້ານເຂົາຂາຍ? 20 ບໍ່? 50 55. ເອີ ຂາຍໃໝ່ໆ ຊື້ໄດ້ສ່ຳນັ້ນເດ້. ດິນໜ້າທາງ. ແມ່ນໆ. ເອີ ຄິດວ່າດິນຊຸນ້ອງແຕ່ກີ້ມັນເປັນປ່າພີ່ນ້ອງເອີຍ. ໄດ້ຫຍັງກິນແລງ? ເຮັດຫຍັງກິນຫຼັກໆ ໜໍ່ໄມ້ນີ້ ມັນຈັ່ງແຊບ. ເຮັດຕົ້ມ ເຮັດຫຍັງ ເຮັດແກງບໍ່? ແກງກໍແຊບ. ໄດ້ກໍແຊບ ແຊບແບບອາຫານທຳມະຊາດ. ເອີ ແຊບແບບທຳມະຊາດເນາະ ກິນແລ້ວບໍ່ມີພິດມີໄພ ກິນແລ້ວນອນຫຼັບຝັນດີ. ກິນແລ້ວອີ່ມເນາະ. ເອີ ພີ່ນ້ອງ ອາຫານຊ່ວງນີ້ກໍຄືໜໍ່ໄມ້ ພວກປູພວກປາເດ້ ບໍ່ໄດ້ກິນບໍ່? ບໍ່ມີ. ບໍ່ມີຄົນໄປຫາ. ຊີ້ນອີ່ຫຍັງເດ້ຊັ້ນ ພວກຊີ້ນງົວຊີ້ນຄວາຍ? ແຮງກາຍແລ້ວບໍ່ມີເງິນ. ເອີ ອາຫານນະບໍ່ອຶດແລ້ວ ຢູ່ຕະຫຼາດມັນມີເງິນ ເນາະ. ແມ່ນໆໆ ຄືນ້ອງວ່າ ພີ່ນ້ອງເອີຍ ຫຼາຍກໍຫາກິນຕາມທຳມະຊາດ ຄືເຮົາວ່ານັ້ນແຫຼະ ໄປຫາສອນຫາໜໍ່ໄມ້ ງັດໄມ້ໄງ່ຄອນແຖວນັ້ນແຫຼະ ບາງເທື່ອມີອາຫານພໍໄດ້ກິນ. ຄືຊ່ວງນີ້ນ້ຳຂຶ້ນ ຊຸມື້ຕໍ່ມື້ ເອີ ນ້ອງເອີຍ. ນ້ຳຂຶ້ນເນາະ ນ້ອງກໍໄປຊ້ອນຢູ່ບໍ່? ບໍ່ ບໍ່ໄດ້ໄປ ຢ້ານນ້ຳ. ຢ້ານນ້ຳ. ຢ້ານອີ່ຫຍັງນ້ຳ ມັນເປັນແນວໃດນ້ຳ ຄືຢ້ານ? ມັນຊິຄຸບເອົາບໍ່? ວ່າບໍ່ເປັນ ວ່າເປັນຢູ່ບໍ່ນ້ຳ? ບໍ່ ບໍ່ເປັນ. ຜູ້ບ່າວກັບນ້ຳໂຕໃດຢ້ານເນາະ? ເຈົ້າຊິຄຸບນ້ຳ ຫຼືຄຸບຜູ້ບ່າວ? ຄືຊິຢ້ານ ຢ້ານນ້ຳຜູ້ໃດຫຼາຍກວ່າຜູ້ບ່າວເນາະ. ບໍ່ນ້ອງ ຄືສຸນ້ອງ ຄືບໍ່ຂຶ້ນໄປນອນນຳພໍ່ແມ່? ເຂົາບໍ່ໃຫ້ບໍ່? ຍັງຊິອັນນັ້ນ ສົ່ງແຮງເຂົາເຈົ້າຍັງບໍ່ແລ້ວເດ້. ພໍ່ແມ່ບໍ່ໃຫ້ຂຶ້ນ? ໃຫ້ຂຶ້ນ ແຕ່ວ່າຍັງບໍ່ແລ້ວ ສົ່ງແຮງເຂົາ ສົ່ງແຮງເຂົາແລ້ວກ່ອນຈັ່ງຂຶ້ນ. ເອີ ເອົາ ແຕ່ກີ້ອັນ ເຂົາເຈົ້າໄປຊ່ວຍພວກນ້ອງບໍ່? ບໍ່ ເພາະວ່າເຂົາມາດຳນາ. ເອີ ນ້ອງກໍໄປສົ່ງແຮງເຂົາ. ນາສຸນ້ອງດຳແລ້ວແລ້ວ? ແລ້ວ. ຈັກໄຮ່ນານ້ອງ? ຢູ່ໃສນານະ? ໂອ້ ໄປຕັກນ້ຳນະ. ບໍ່ຕັກນ້ຳເນາະ. ຈັກໄຮ່ນ້ອງ? 11. ເອີ ຈັກມື້ພວກນ້ອງດຳ? ມື້ດຽວ. ໂອ້ ນັ້ນແຫຼະ ບໍ່ບອກທີມງານ. ນົກກ້າມື້ໜຶ່ງ ພວກອ້າຍໄປຊ່ວຍ. ດຳມື້ໜຶ່ງ ແລ້ວ. ແລ້ວໄວຢູ່ເນາະ ຫຼາຍຄົນເນາະ. ຫຼາຍຄົນ ສາມັກຄີກັນ ບໍ່ໄດ້ຈ້າງເລີຍ. ເຂົາເຈົ້າບໍ່ໄດ້ຈ້າງໄດ້ຫຍັງກັນເດ້ ພີ່ນ້ອງ ເພາະວ່າ ເອົາແຮງກັນເດ້. ເອົາແຮງແບບຕະກີ້. ແມ່ນ ໆ ເຈົ້າມາຊ່ອຍຂ້ອຍ ຂ້ອຍໄປຊ່ອຍເຈົ້າ. ແບບມີແຕ່ໄປນາ ນາໃຜແຫຼະ ຜູ້ນັ້ນຊື້ອາຫານກິນເນາະ. ແມ່ນ. ມີແຕ່ຖືເຂົ້າໄປຊື່ໆເນາະ. ເອົາຫຍັງລ້ຽງເຂົາຫຼາຍຄົນນັ້ນນະ? ແລ້ວແຕ່ເຮົາ ຊິຊື້ຫຍັງກໍໄດ້. ເອີ ຄືນ້ອງເອົາຫຍັງລ້ຽງເຂົາຊະ? ເອົາ ປາ ປານິນ. ໂດຍ. ປານິນຕະຫຼາດ. ແມ່ນ. ປານິນໂຕເນົ່ານັ້ນບໍ່? ເອົາມາເຮັດຫຍັງປານິນນະ? ເອົາມາເຮັດລາບ. ໂດຍ. ມັນຫຼາຍຄົນເນາະ. ຝົນຕົກດຸຢູ່ບໍ່ ຢູ່ບ້ານນ້ອງກໍໄດ້? ແມ່ນ ເຊົ້ານີ້ກໍຕົກ. ຕົກແຮງເນາະ. ຕົກຢູ່ນີ້ເນາະ ໜ້າບ້ານນີ້ເນາະ. ສະແດງວ່ານອນໜາວເດ້ເນາະ ຝົນຕົກນີ້ເນາະ. ມັນຢາກມີຜູ້ບ່າວມາກອດບໍ່? ຟ້າວຫາໄວໆເດີ ຊ່ວງນີ້ມັນໜາວເດ້. ມັນເນາະ ຢາກໄດ້ຢູ່ບໍ່ຜູ້ບ່າວມາກອດ? ຢາກໄດ້. ກໍຄິດຢາກໄດ້ຢູ່ເດ້ຕອນນີ້ ແຕ່ບໍ່ມີ. ໄອ້ເຈ້ຍ ແມ່ນໆ ພີ່ນ້ອງ ເພິ່ນວ່າຢາກໄດ້ແຮງ ເພິ່ນວ່າ ເອົາ ພະຍາຍາມລົມ FC ຫຼາຍໆເດີ ຄັນຢາກໄດ້ຜົວໄວ. ຢາກໄດ້ ພີ່ນ້ອງເອີຍ. ມື້ໃດນ້ອງສາວເຈັດເພິ່ນຊິມາ? ບໍ່ຮູ້ຄືກັນ ເພິ່ນວ່າຊິມາຈັກເດືອນໜຶ່ງເພິ່ນຊິມາ ກິນງະພຸ້ນແຫຼະເພິ່ນມາ. ໂອ້ ເດືອນໃດກິນງະຊັ້ນເນາະ? ເດືອນ 12. ກໍຕົກເດີນເຕີບເດ້ ຄັນມາວັນນີ້ງາມໄປເລີຍເນາະ ເພິ່ນມາ. ເພິ່ນໄປຢູ່ ສົງໄສຊິລືມແລ້ວໄປຈັກ. ຢູ່ວຽງ. ໄປເຮັດງານຫຍັງເພິ່ນເຮັດນະ? ຂາຍເຄື່ອງ. ເງິນເດືອນເທົ່າໃດເນາະ? 2 ລ້ານ 5. ໂອ້ ຍັງມີເງິນເດືອນ 2 ລ້ານ 5. ເຖິງ 2 ລ້ານ 5. ໂອ້ ຫາກໃຄແຕ່ວ່າກິນຢູ່ນຳເຂົາ ເຂົາບໍ່ສັ່ນພໍແຮງເລີຍ. ກິນຢູ່ນຳເຂົາເຈົ້າ 2 ລ້ານ 5. ກໍຍັງຖືກ ແມ່ນຢູ່ ຍັງໄຄ ໄຄກວ່າ 3 ລ້ານ 3 ລ້ານ. ຄັນວ່າເງິນເຂົ້າ ເງິນເຮົາເຂົ້າຊື້ນີ້ພໍແຮງເນາະ. 2 ລ້ານ 5 ແມ່ນ ຄັນໄປເຮັດຢູ່ແຖວສະຫວັນແຖວນີ້ກໍມີຢູ່ດອກ. ເອີ ກໍໄດ້ ບາງເທື່ອກໍກວ່ານັ້ນເນາະ ບາງເທື່ອກໍ 3 ກວ່າໆ ກໍມີ. ກໍຄືວ່າແຫຼະ ຄືວ່າເຂົາໄປພຸ້ນເນາະ ເຂົາຍັງບໍ່ຮູ້ເນາະ ຢ້ານຕະບິດຕິດຕໍ່ເພິ່ນເວົ້າໜ້ອຍໜຶ່ງເນາະ ໄປຮອດພຸ້ນມັນກໍ ລາວໄປນຳໝູ່ບໍ່ ຫຼືວ່າມີຄົນຕິດຕໍ່ໃຫ້ ຫຼືວ່າແບບໃດ? ໄປນຳໝູ່ ໄປນຳສາວລິງ. ລິງ ໂອ້ ນີ້ເດ້ໜ້າເຮືອນນີ້ເນາະ. ໂອ້ ສາວລິງນີ້ ເອີ ໂຕນັ້ນນີ້ ເຮັດນຳກັນ. ໂດຍ. ສົ່ງເງິນມາບ້ານຈັກເທື່ອລະ? ຍັງບໍ່ສົ່ງ ຍັງບໍ່ຮອດເດືອນຊ້ຳ. ໄປໃໝ່ໆ ບໍ່? ໄປຍັງບໍ່ຮອດເດືອນ. ມັນບໍ່ໄດ້ຮັບເງິນເນາະ. ໂດຍ. ຈະເອົາເງິນເຈົ້າຂອງສົ່ງ. ເອົ້າ ຫຼັງຈາກນັ້ນກໍເຈົ້າເອງຊິໄປຕໍ່ ປ່ຽນກັນບັດນີ້ ຫຼັງຈາກນ້ອງເຈົ້າມາກໍເຈົ້າເອງໄປຕໍ່. ນ້ອງບໍ່ຄິດວ່າຢາກໄປເຮັດ? ບໍ່ ນ້ອງບໍ່ຢາກໄປ ແບບນ້ອງໄປກະຄືຊິບໍ່ລອດ ແບບນ້ອງຄິດຮອດບ້ານນະ ບໍ່ເຄີຍໄປ. ໂອ້ ກໍເລີຍບໍ່ຢາກໄປເຮັດວຽກ. ໂດຍ ອີກຢ່າງກໍບໍ່ມີຄົນເຮັດວຽກແດ່. ກໍດີຄືກັນ. ເອົ້າ ຄັນມື້ໜ້າວ່າຄິດຮອດບ້ານ ມື້ໜ້າໄດ້ຜົວໄດ້ເຮັດແນວໃດ ຊິໄປຢູ່ເຮືອນຜົວເອົາ ຊິບໍ່ນອນໄຫ້ຄູ່ຄືນບໍ່ ຄິດຮອດບ້ານ. ຄິດຮອດບ້ານເນາະ. ບໍ່ເປັນຫຍັງບໍ່ ຄັນເອົາຜົວແລ້ວກໍແລ້ວ. ໂດຍ ເຫັນໜ້າຜົວກໍມີແຮງເນາະ. ຕ້ອງຕັດສິນໃຈເດ້ ຄັນໄປຢ່າງນັ້ນເດ້. ເທົ່າໃດໃສ່ຄ່າດອງເອົາ ຈັກສິບ ຈັກສິບ ເອົາ 10 ລ້ານ 20 ລ້ານ 30 ລ້ານເນາະ. ເທົ່າໃດເອົາອະ? ຂໍໃຫ້ FC ເພິ່ນຮູ້ນຳກັນນີ້ ເພື່ອສະບາຍເພິ່ນ ເກັບເງິນເນາະ ເພິ່ນເກັບເງິນໄວ້ຖ້າເນາະ. ທົ່າໃດບໍ່ ເທົ່າໃດເອົາ ຕາມນ້ອງຄິດນະ ບໍ່ເວົ້າເຖິງພໍ່ແມ່ເອົາ. ຢ່າເນາະ ເອົາ ປະມານ 20 ເນາະ ດີເນາະ. 20 20 30 ເນາະ. 20 ລ້ານ ພີ່ນ້ອງເອີຍ. ໄດ້ປະມານ ໄດ້. ເອົາໄດ້ເນາະ. ເງິນ 20 ລ້ານ ງົວຕົວໜຶ່ງເນາະ. ແມ່ນ. ໂອ້ ພີ່ນ້ອງເອີຍ ຖືວ່າຖືກໄດ໋ພີ່ນ້ອງເອີຍ. ຖືກຢູ່ພີ່ນ້ອງເອີຍ. ສາວໃນຊົນນະບົດ ແຕ່ວ່າປານນັ້ນຍັງບໍ່ມີຄົນມາແຕ່ງມາຂໍເພິ່ນວ່າ ພີ່ນ້ອງເອີຍ. ແຕ່ກໍບໍ່ຮູ້ວ່າຈັກແມ່ນບໍ່ແມ່ນ ວ່ານ້ອງເພິ່ນວ່າໂສດຢູ່ ແຕ່ກໍຄືຊິໂສດຢູ່ ເພາະວ່າເຮົາມາກໍຮູ້ຈັກກັບນ້ອງກໍປີສອງປີແລ້ວເນາະ. ແມ່ນ. ແຕ່ຕອນນີ້ນ້ອງກໍຍັງບໍ່ມີໃຜມານອນຄຽງຂ້າງ. ຢູ່ເຮືອນ ຕອນນີ້ເພິ່ນຢູ່ເຮືອນສອງ ຫ້າຄົນ ພີ່ນ້ອງເອີຍ ກັບນ້ອງເພິ່ນ. ໜຶ້ງແລ້ວບໍ່ເຂົ້າ? ບໍ່ຮູ້ຄືກັນ ນ້ອງຫາກໍມາແຕ່ໄຮ່. ຜິດກັນຢູ່ນີ້ເນາະ. ຜູ້ໃດຊັ້ນເຮັດວຽກຢູ່ເຮືອນຖ້າ? ແລ່ນງົວ ເຮັດວຽກຢູ່ເຮືອນ. ໂອ້ ລາວລ້ຽງງົວແມ່ນບໍ່? ແບ່ງກັນ. ໂອ້. ຕັກນ້ຳກໍລາວ ສະແດງວ່າວຽກເຮືອນເນາະ. ແມ່ນ. ຜູ້ໄປສົ່ງແຮງມີແຕ່ມາແລ້ວອາບນ້ຳແລ້ວນອນຖ້າກິນເຂົ້າບໍ່? ແມ່ນ. ໂອ້. ບໍ່ໄປໄກໂພດເນາະ. ແບບນັ້ນເດ້ພີ່ນ້ອງເອີຍ. ໃຄຢູ່ມີນ້ອງສາວຢູ່ອີກ ກໍໃຄແດ່ ເລື່ອງວຽກເລື່ອງງານ. ຄືຊິແມ່ນນ້ອງພຸດ ນ້ອງພຸດເພິ່ນໜຶ້ງແລ້ວ. ສະແດງວ່າຢູ່ເຮືອນນ້ອງຊາຍເຈົ້າບໍ່ມີເນາະ? ມີຢູ່ບໍ່? ມີ ຍັງນ້ອຍ. ໂອ້ ຍັງນ້ອຍເນາະ. ຂຶ້ນໄຮ່ເບິດແລ້ວ ໄປໄຮ່ໄປພູເບິດແລ້ວ. ນ້ອງສາລາ ນ້ອງສາລາ. ມີແຕ່ລູກສາວ. ງົວນ້ອງຈັກໂຕ? ງົວຍັງຈັກໂຕ? ສາມໂຕ. ເກີດສາມໂຕແລ້ວ. ຊື້ມາໃໝ່ບໍ່? ບໍ່. ຄືຕອນນັ້ນຊຸມມານະ ກິນນ້ອງງົວນະໂຕໜຶ່ງ ເກີດ ແລ້ວເກີດໃໝ່ອີກບໍ່? ບໍ່ ບໍ່ໄດ້ເກີດເລີຍ ເກີດເທື່ອນັ້ນແຫຼະ. ການນັ້ນກໍບໍ່ໄດ້ເກີດເລີຍ ປີລະເທື່ອຕິ ຍັງບໍ່ຮອດປີເຮົາກິນນ້ອງງົວນະ. ບໍ່ ປີໜ້າກໍກິນໂຕມັນອອກອີກ. ເອົາ ຍາມກິນຫຍ້າເດ້. ຄືບໍ່ລ້ຽງຫຼາຍໆເນາະ? ບໍ່ມີ. ງົວນ້ອງເອງບໍ່ ຫຼືລ້ຽງເຂົາ? ງົວນ້ອງເອງ. ລ້ຽງເພື່ອຫຍັງ? ເພື່ອຊິແຕ່ງເອົາຜົວບໍ່ ຫຼືຈັ່ງໃດ? ເພື່ອຊິແຕ່ງເອົາຜົວ. ວ້າ ພີ່ນ້ອງເອີຍ ໃນອະນາຄົດ ພີ່ນ້ອງເອີຍ. ຜົວໃນອະນາຄົດເພິ່ນຊິແຕ່ງເອົາເລີຍ ເພິ່ນວ່າ ໃຫ້ງົວໂຕໜຶ່ງ ພີ່ນ້ອງເອີຍ. ສົມມຸດວ່າຄັນນ້ອງມີຜົວ ນ້ອງເອົາຜົວແຕ່ງງານ ນ້ອງຊິເອົາລູກປະມານຈັກຄົນ? ປະມານຈັກຄົນ? ຮອດບໍ່ ຫ້າຄົນ? ສອງຄົນກໍພໍ. ໂອ້ ໂອ້ ແມ່ນ. ເອົາຍິງກັບຊາຍພໍເນາະ. ແມ່ນ. ເອົາ ຜູ້ໃດກໍໄດ້ເນາະ ວ່າແຕ່ສອງຄົນເນາະ. ເອົາສອງຄົນ ບໍ່ຫຼາຍ ຢ້ານລ້ຽງບໍ່ກຸ້ມເນາະ. ແຕ່ວ່າຫ້າມເອົາໃຫ້ມັນເປັນກະເທີຍເດີ ຂ້ອຍບໍ່ຢາກເຫັນຂ້ອຍ. ຄືແບບ ຄືນ້ອງເກັດໄປນີ້ບໍ່ຄິດຮອດບໍ່? ນ້ອງເກັດ ຄິດຮອດນ້ອງຢູ່ບໍ່? ນ້ອງເກັດໄປເຮັດວຽກ ໂທຫາກັນຄູ່ມື້ບໍ່? ໂດຍ. ໂອ້ ເພິ່ນກໍຄືຊິຄິດຮອດເອື້ອຍກັນແດ່ເນາະ ເຄີຍຢູ່ແບບຫ່າງຈາກພໍ່ແມ່ເດ້. ຄັນໄປຕະຫຼອດກໍຊິຊິນເນາະ ເພາະວ່າເຄີຍຫ່າງຈາກຄອບຄົວ ຫ່າງຈາກພໍ່ແມ່ເດ້. ຄືວ່າເຫັນຊ່ວງໜຶ່ງລາວບໍ່ສະບາຍບໍ່? ລາວເປັນຫຍັງ? ເຈັບກະເພາະ. ໂອ້ ນ້ອງ 27 ຫາ 7 ຊາວພຸດຕອນນັ້ນ. ຊາວພຸດ. ສະແດງວ່ານ້ອງຊາວພຸດກໍໄປແລ້ວ ໄປກວດຮອດວຽງພຸ້ນ. ໂດຍ ໄປ ລາວມາມື້ວັນທີ 30 30 30 ລາວມາບ້ານ. ອັນນີ້ເລີຍແບບເຂົາເຈົ້າແບບບໍ່ໄດ້ສູ່ກິນເຂົ້າເຊົ້າເດ້ ສຳຄັນເດ້ເຂົ້າເຊົ້າ. ແມ່ນໆ ຢູ່ພຸ້ນເຮົາບໍ່ເຄີຍກິນເຂົ້າເຊົ້າເນາະ ຢູ່ບ້ານເຮົາ. ເຮົາອົດເຂົ້າແລງນີ້ດີກວ່າ ເຮົາໄປອົດເຂົ້າເຊົ້ານີ້ບໍ່ໄດ້ເດ້ ຕື່ນມາແລ້ວກະເພາະມັນຕ້ອງໄດ້ບົດ ຕ້ອງໄດ້ທຳງານ ເພາະວ່າສ່ວນຫຼາຍເຂົາເຈົ້າເຮັດວຽກນະລືມແລ້ວ ກິນເຂົ້າເຊົ້າກໍເປັນເຂົ້າທ່ຽງ ພີ່ນ້ອງເອີຍ. ງາມ ງາມ ດຽວນີ້ມາ ງາມ ງາມແຮງເລີຍພີ່ນ້ອງເອີຍ. ດຽວໆໆ ໄກ່ເງາະ ຄຸຍ ເອົາ ພີ່ນ້ອງເອີຍ ຫຼັງຈາກໄດ້ມາໂອ້ລົມກັບນ້ອງສາວເພັດແລ້ວ ດົນແລ້ວບໍ່ໄດ້ມາຢ້ຽມຢາມ ກະເຮົາກໍມາເຫັນເຫິງໆ ເທື່ອໜຶ່ງ ທີມງານມາເຫັນກໍ ປາໂທ້ ເກືອບຈະບໍ່ຈື່ພີ່ນ້ອງເອີຍ. ມາເທື່ອນີ້ບໍ່ເຫັນສາວເຈັດພີ່ນ້ອງເອີຍ ລາວໄປເປັນສາວວຽງຈັນແລ້ວພີ່ນ້ອງເອີຍ. ມື້ນີ້ກໍບ່າວເທນມາກໍຊິໄດ້ປິດຄລິບກ່ອນພີ່ນ້ອງເອີຍ. ເອົາ ບາຍບາຍເດີນ້ອງ.